ການເພີ່ມໃໝ່ຈຶ່ງອັນຕະລາຍ? ກໍຄືສົມມຸດວ່າເນາະ ຂ້ອຍຈະອະທິບາຍໃຫ້ຟັງ ກໍຄືສົມມຸດວ່າຂ້ອຍມີງົບຢູ່ທີ່ 100 ຂ້ອຍເພີ່ມໃໝ່ເນາະ ກໍຄືອໍເດີແລກ ຂ້ອຍຈະໄປຢູ່ທີ່ 5 ຫຼຽນ. ຄັນວ່າພາດ 5 ຫຼຽນ ຂ້ອຍຈະໄປຢູ່ທີ່ 10 ຫຼຽນ. ຄັນວ່າພາດ 10 ຫຼຽນ ຂ້ອຍຈະໄປຢູ່ທີ່ 20 ຫຼຽນ. ຄັນວ່າພາດ 20 ຫຼຽນ ກໍຄືຈະໄປຢູ່ທີ່ 40 ຫຼຽນ. ຄັນວ່າໃນສີ່ອໍເດີນັ້ນ ເຮົາພາດເບິດສີ່ ຈາກງົບທີ່ 100 ກໍຍັງເຫຼືອປະມານ 20 ປາຍ. ນີ້ແຫຼະເປັນຫຍັງຈຶ່ງວ່າການເພີ່ມໃໝ່ຈຶ່ງອັນຕະລາຍ. ກໍຄືເຮົາເພີ່ມເງິນເຂົ້າໄປ ມັນຈະເພີ່ມຫຼາຍເນາະ ຈາກ 5 ຫຼຽນເປັນ 10 ຫຼຽນ ຈາກ 10 ຫຼຽນເປັນ 20 ຫຼຽນ. ມັນອັນຕະລາຍ ກໍຄືເຮົາຈະເພີ່ມເງິນຂຶ້ນໄປເລື້ອຍໆ ຖ້າວ່າເຮົາພາດຫຼາຍໄມ້ ເຮົາຈະເສຍຫຼາຍ. ຈາກທີ່ມີງົບ 100 ເຮົາພາດໄປສີ່ອໍເດີ ກໍຍັງເຫຼືອປະມານ 20 ປາຍຫຼຽນ. ນີ້ແຫຼະອັນຕະລາຍເນາະ. ສະນັ້ນແລ້ວ ຄັນວ່າບໍ່ຢາກໃຫ້ມັນອັນຕະລາຍ ກໍຄືວິເຄາະດີໆ ອອກຈຸດທີ່ເຮົາໝັ້ນໃຈ ຈຸດທີ່ເຮົາວິເຄາະໄດ້ ເຮົາຈຶ່ງອອກ. ຄັນວ່າຈຸດໃດທີ່ເຮົາວິເຄາະບໍ່ໄດ້ ບໍ່ຕ້ອງໄປກົດ ບໍ່ຕ້ອງຟ້າວ ຜ່ານໄປກ່ອນກໍໄດ້. ຕະຫຼາດມັນຢູ່ນຳເຮົາຕະຫຼອດ 24 ຊົ່ວໂມງ ບໍ່ຕ້ອງໄປຟ້າວກັບມັນ ໃຈເຢັນໆ ວິເຄາະຕະຫຼາດໄດ້ຈຶ່ງອອກ ຄັນວ່າວິເຄາະບໍ່ໄດ້ກໍຜ່ານໄປກ່ອນ. ໂອເຄເນາະ.